ສະບາຍດີອ້າຍນ້ອງທຸກຄົນເຈົ້າ. ມື້ນີ້ຂ້ອຍ ທາງຊ່ອງຂອງຂ້ອຍມີຂ່າວຈະມານຳສະເໜີ ແລະ ມາແຈ້ງໃຫ້ທຸກຄົນໄດ້ຮູ້ຈັກ. ຖ້າຫາກວ່າມີຄົນມາຕິດຕາມຊ່ອງຂອງພວກເຮົາຮອດ 500 ຄົນ, ທາງເຮົາຈະແຈກເກມ Clash of Clans ວັນ 11 ໃຫ້ຟຣີຮັບໄປເລີຍ ໂດຍທີ່ວ່າບໍ່ມີຂອງໃດໆ. ຖ້າຕິດຕາມຮອດໃຜທີ່ວ່າແກ້ຄຳຖາມຟີຊິກຂອງເຮົາຖືກ ຮັບໄປເລີຍຟຣີໆເນາະ. ຈາກທີ່ວ່າເກມ Clash of Clans ນີ້ຂ້ອຍຫຼິ້ນມາ 8 ເດືອນ ຖ້າເປັນ ຖືວ່າເສເງິນເສທອງເສຄຳໄປກັບອັນເກມນີ້ກໍຖືວ່າຫຼາຍພໍສົມຄວນເນາະ. ແຕ່ຂ້ອຍກໍພູມໃຈທີ່ວ່າຈະແຈກເນາະ ຖ້າຫາກວ່າມີຄົນຕິດຕາມຊ່ອງຂອງຂ້ອຍຮອດ 500 ຄົນ ທາງເຮົາເຕັມໃຈທີ່ຈະແຈກ. ຂ້ອຍຈະໄປປຸ້ນບ້ານຝ່າຍຕົງຂ້າມໃຫ້ເບິ່ງໜຶ່ງຄັ້ງເນາະ. ແຕ່ວ່າບ້ານ 11 ຂອງຂ້ອຍເປັນບ້ານທີ່ຫາກໍຂຶ້ນໃໝ່ເນາະ ກໍເປັນບ້ານທີ່ໂຫດພໍສົມຄວນເນາະ. ແຕ່ຖ້າແຈກໄປຜູ້ໃດໂຊກດີໄດ້ກໍຄ່ອຍໄປປັບປຸງໃໝ່ອີກຕື່ມກໍໄດ້ເນາະ. ຊຶ່ງເກມທີ່ວ່າເຮົາຈະຖ່າຍທອດເນັ້ນຫຼັກກໍຄືເກມ Free Fire. ເກມ Free Fire ຄືໝູ່ຂ້ອຍເນາະຈະຫຼິ້ນ, ຂ້ອຍຈະຖ່າຍທອດສົດກ່ຽວກັບເກມ Line Ranger ກັບເກມ Clash of Clans. ແຕ່ເກມ Clash of Clans ຈະແຈກໄປແລ້ວເນາະ, ຂ້ອຍຈະເອົາເກມໂມບາຍເຂົ້າມາເສີມໃນການຖ່າຍທອດ ແລະ ເຜີຍແຜ່ຄວາມຮູ້ເນາະ ແລະ ທາງເຮົາຍັງຈະສອນກ່ຽວກັບການຄິດໄລ່ເຄມີ ຟີຊິກ ແລະ ຄະນິດສາດ ໃນສາມວິຊາຫຼັກເນາະ. ອັນນີ້ກະຕີບໍ່ໄດ້ເນາະ, ຖ້າຕີໄປກະມັງກອນຂອງເຮົາກະບໍ່ຄ່ອຍທີ່ວ່າຈະໂຫດແລ້ວເນາະ. ແຕ່ການຫຼິ້ນເກມ Clash of Clans ການທີ່ເຮົາມາປຸ້ນບ້ານຂອງຄົນອື່ນ ຂ້ອຍແນະນຳໃຫ້ມາຕີຕອນເຊົ້າເນາະ, ເພາະວ່ານ້ຳໂມ້ງກັບເດນນ້ຳດຳມັນຈະຫຼາຍເນາະຕອນເຊົ້າ. ອອກກ່ອນເນາະ, ຕອນເຊົ້າຄ່ອຍມາຕີກໍໄດ້. ແຕ່ສຳລັບມື້ນີ້ຂ້ອຍກະມີເດນຫຼາຍພໍສົມຄວນເນາະ, ປະມານ 5 ລ້ານເນາະ, ແຕ່ຂ້ອຍກໍເອົາຂຶ້ນອີ່ຫຍັງຈັກອີ່ຫຍັງໝົດແລ້ວເນາະ. ກະສຳລັບຄລິບນີ້ກະຂໍຈົບໄປເທົ່ານີ້ເນາະ. ກ່ຽວກັບຂ່າວນີ້ກະຢ່າລືມເດີ ຖ້າໃຜຢາກໄດ້ບ້ານ 11 ເກມ Clash of Clans ຂອງຂ້ອຍ ກໍໄປບອກໝູ່ບອກເພື່ອນບອກນ້ອງບອກນຸ່ງມາຕິດຕາມຊ່ອງຂອງເຮົາເດີ. ຕອບຄຳຖາມ ແກ້ຄຳຖາມໄປດ້ວຍກັນ, ໃຜຈະເປັນຜູ້ໂຊກດີ ກໍຄ່ອຍມາລຸ້ນເອົາ. ຖ້າຫາກວ່າມີຄົນຕິດຕາມຊ່ອງຂອງເຮົາຮອດ 500 ຄົນ. ມາໃນຂະນະນີ້ກະຂໍຈົບຄລິບໄປເທົ່ານີ້ເນາະ, ຂໍຂອບໃຈ.